ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ມາຕິດຕາມທີ່ທ່ານ ໂຕເລີມ ເລຂາທິການໃຫຍ່ ປະທານປະເທດ ຕ້ອນຮັບປະທານສະຫະພັນບານເຕະໂລກ. ຕອນຄ່ຳວັນທີ 26 ສິງຫາ ທີ່ຮາໂນ້ຍ, ທ່ານ ໂຕເລີມ ເລຂາທິການໃຫຍ່ ປະທານປະເທດຫວຽດນາມ ໄດ້ຕ້ອນຮັບທ່ານ ຈານີ ອິນຟຣານຕິໂນ ປະທານສະຫະພັນບານເຕະໂລກຟີຟາ ທີ່ພວມມີໜ້າຢູ່ຫວຽດນາມ ເພື່ອເຂົ້າຊົມການແຂ່ງຂັນຊິງຊະນະເລີດນັດທີ 2 ຊິງແຊ້ມອາຊຽນຄັບ 2026 ລະຫວ່າງທີມຊາດຫວຽດນາມ ແລະ ທີມຊາດໄທ. ທ່ານ ໂຕເລີມ ຕີລາຄາສູງບົດບາດປະສານງານຂອງຟີຟາຕໍ່ກັບການພັດທະນາຂອງບານເຕະໂລກ, ກໍຄືການຮ່ວມເດີນທາງໜູນຊ່ວຍຢ່າງແທ້ຈິງທີ່ຟີຟາໄດ້ສະຫງວນໃຫ້ແກ່ບານເຕະຫວຽດນາມໃນຫຼາຍປີຜ່ານມາ. ທ່ານເລຂາທິການໃຫຍ່ ປະທານປະເທດສະເໜີຟີຟາເອົາໃຈໃສ່ສ້າງເງື່ອນໄຂໜູນຊ່ວຍຫວຽດນາມ ຄົ້ນຄວ້າເປັນເຈົ້າພາບຈັດການແຂ່ງຂັນຂຶ້ນກັບລະບົບຂອງຟີຟາ. ໃນສະເພາະໜ້າແມ່ນບຸລິມະສິດການແຂ່ງຂັນທີ່ສອດຄ່ອງກັບເງື່ອນໄຂພື້ນຖານໂຄງລ່າງ, ກຳລັງຄວາມສາມາດຈັດຕັ້ງຂອງຫວຽດນາມ, ພ້ອມທັງມຸ່ງໄປເຖິງການແຂ່ງຂັນທີ່ມີຂອບຂະໜາດໃຫຍ່ກວ່າເມື່ອລະບົບພື້ນຖານໂຄງລ່າງຮັບໃຊ້ບານເຕະຢູ່ຫວຽດນາມໄດ້ຮັບການກໍ່ສ້າງສຳເລັດ. ສືບຕໍ່ໜູນຊ່ວຍຫວຽດນາມບຳລຸງສ້າງຄູຝຶກ, ກຳມະການ ແລະ ຍົກສູງກຳລັງຄວາມສາມາດດ້ານວິຊາການ, ກຳລັງຄວາມສາມາດບໍລິຫານບານເຕະ, ພັດທະນາບານເຕະ, ບານເຕະໂຮງຮຽນ, ບານເຕະສະໝັກຫຼິ້ນ, ຕະຫຼອດຮອດບານເຕະມືອາຊີບ ແລະ ທີມຊາດ. ທ່ານປະທານຟີຟາຢັ້ງຢືນວ່າ ຍາມໃດກໍພ້ອມແລ້ວທີ່ຮ່ວມເດີນທາງ, ແບ່ງປັນບົດຮຽນ, ໜູນຊ່ວຍຢ່າງສຸດຂີດກ່ຽວກັບພື້ນຖານໂຄງລ່າງ, ວິຊາການເຕັກນິກ, ກໍຄືວຽກງານບຳລຸງສ້າງພັດທະນາບານເຕະຊຸມຊົນ, ບານເຕະໜຸ່ມ, ໜູນຊ່ວຍຍົກສູງຄຸນນະພາບການຄຸ້ມຄອງ, ກໍຄືກໍ່ສ້າງສຳເລັດພື້ນຖານໂຄງລ່າງໃນໄລຍະຈະມາເຖິງ. ມີຜູ້ເສຍຊີວິດຢ່າງໜ້ອຍ 157 ຄົນ ແລະ ຍັງຫາຍສາບສູນຫຼາຍກວ່າ 400 ຄົນ ຫຼັງຈາກນ້ຳຖ້ວມກະທັນຫັນທີ່ຮ້າຍແຮງໃນເຂດຊາຍແດນເນປານ-ຈີນ ໃນຕອນບ່າຍຂອງວັນທີ 26 ສິງຫາ 2026. ໜ່ວຍງານກູ້ໄພເນປານກຳລັງເຮັດວຽກຕະຫຼອດຄືນ ເພື່ອຄົ້ນຫາຜູ້ຫາຍສາບສູນທ່າມກາງພື້ນທີ່ທີ່ເສຍຫາຍ ແລະ ຖະໜົນຫົນທາງທີ່ຖືກທຳລາຍ. ຕາມການລາຍງານຂອງຕຳຫຼວດ, ໃນບັນດາຜູ້ທີ່ຖືກລະບຸວ່າຫາຍສາບສູນ ແມ່ນຄົນຕ່າງປະເທດ 341 ຄົນ, ລວມທັງຊາວອິນເດຍ 133 ຄົນ, ຊາວອາເມລິກາ 47 ຄົນ, ຊາວອົດສະຕາລີ 34 ຄົນ, ຊາວອັງກິດ 33 ຄົນ ແລະ ຊາວການາດາ 24 ຄົນ. ຜູ້ເຄາະຮ້າຍສ່ວນໃຫຍ່ແມ່ນນັກທ່ອງທ່ຽວ ແລະ ຜູ້ມານະມັດສະການທີ່ໄກລາສ ມານສະໂລວາ, ສະຖານທີ່ສັກສິດສຳລັບຜູ້ນັບຖືສາສະໜາຮິນດູຫຼາຍຄົນ. ຈຸດຂ້າມຊາຍແດນທີ່ສຳຄັນລະຫວ່າງເນປານ ແລະ ຈີນກໍຖືກນ້ຳຖ້ວມເປັນເວລາສັ້ນໆ. ຂົວຢ່າງໜ້ອຍ 30 ແຫ່ງ ແລະ ຖະໜົນຫົນທາງເກືອບ 50 ກິໂລແມັດໄດ້ຖືກທຳລາຍ, ເຊິ່ງເປັນອຸປະສັກຢ່າງຮ້າຍແຮງຕໍ່ຄວາມພະຍາຍາມກູ້ໄພທາງທະຫານ, ຕຳຫຼວດ ແລະ ກອງກຳລັງກູ້ໄພເນປານກຳລັງໃຊ້ເຮລິຄອບເຕີ ແລະ ພາຫະນະພິເສດເພື່ອໄປເຖິງພື້ນທີ່. ກ່ຽວກັບສາເຫດຂອງໄພພິບັດ, ນັກວິທະຍາສາດນານາຊາດເຊື່ອວ່າ ກ້ອນນ້ຳກ້ອນຂະໜາດໃຫຍ່ອາດຈະແຕກອອກຈາກເນີນພູສູງຢ່າງກະທັນຫັນ ແລະ ໄຫຼລົງມາຕາມທາງນ້ຳ, ປະກອບດ້ວຍນ້ຳ ແລະ ຂີ້ຕົມຈຳນວນຫຼວງຫຼາຍ ທີ່ພັດຜ່ານພື້ນທີ່ທີ່ມີປະຊາກອນອາໄສຢູ່. ຢ່າງໃດກໍຕາມ, ສະຖານະການໃນປັດຈຸບັນຍັງຄົງສັບສົນ, ຍ້ອນວ່າຝົນຕົກໜັກທີ່ຍືດເຍື້ອຍາວນານ, ຄາດວ່າຈະເພີ່ມຄວາມສ່ຽງຕໍ່ການເກີດດິນເຈື່ອນໃນມື້ຕໍ່ໆໄປ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້, ສະບາຍດີ.